ສະບາຍດີທ່ານຜູ້ຊົມ ຮັບເຂົ້າສູ່ Talk Time ກັບແມັກ ໃນວັນທີ 12 ມິຖຸນາ ເຂົ້າມາພູດຄຸຍວິເຄາະກັນກ່ຽວກັບປະເດັນທີ່ໜ້າສົນໃຈ. ໃນຂອງ EP ນີ້ ແມັກນັ້ນໄດ້ໄປເຫັນຂໍ້ມູນເນາະ ຈາກເວັບໄຊຂອງກຳປູເຈຍເອງ ທີ່ໄດ້ໃຫ້ຂໍ້ມູນກ່ຽວກັບການເດີນທາງຜ່ານອາກາດສະຍານ ລວມເຖິງສະໜາມບິນເຕໂຊ, ຂໍ້ມູນລ່າສຸດຕົວເລກຜູ້ໂດຍສານ ລວມເຖິງຖ້ຽວບິນເຂົ້າອອກທີ່ເຕໂຊເນາະ ວ່າເປັນແນວໃດ ຈະສາມາດທຽບຊັ້ນ ຫຼືວ່າໃກ້ຄຽງກັບສຸວັນນະພູມຂອງໄທແລ້ວຫຼືຍັງເນາະ. ເນື່ອງຈາກວ່າໃນຊ່ວງທີ່ເປີດໃຫ້ບໍລິການໃໝ່ໆຂອງເຕໂຊແມ່ນບໍ່ ກໍຄືເດືອນກັນຍາຂອງປີ 2025 ທີ່ຜ່ານມາ ກໍໄດ້ວ່າຄົນກຳປູເຈຍນັ້ນຄ້າງເນາະ ຈະຍົກເຕໂຊນີ້ຂຶ້ນມາທຽບຊັ້ນ ຈະມາຊະນະສຸວັນນະພູມ ຈະມາໂຄ່ນສຸວັນນະພູມ ແລ້ວກໍຈະຂຶ້ນເປັນເບີຕົ້ນຂອງອາຊຽນ. ສະນັ້ນຈຶ່ງຍົກມາປຽບທຽບ ເຫັນກັນຊັດເຈນເລີຍເນາະ ວ່າມັນເປັນໄປໄດ້ບໍ່, ຕົວເລກນີ້ມັນໃກ້ຄຽງ ຫຼືວ່າທຽບຊັ້ນສຸວັນນະພູມໄດ້ເທົ່າໃດທ່ານຜູ້ຊົມ. ທັງທີ່ຈິງແລ້ວແມັກກໍບໍ່ໄດ້ມີຫຍັງກັບເຕໂຊດອກເນາະ, ແຕ່ວ່ານັ້ນແຫຼະ ເຮົາເຮັດຄລິບກ່ຽວກັບເລື່ອງຂອງການພູດຄຸຍ ແລ້ວກໍວິເຄາະກັນຕົວເລກຕາມຄວາມເປັນຈິງຢູ່ແລ້ວ, ກໍຖືວ່າເປັນກໍລະນີສຶກສາ ແລ້ວກໍເພື່ອຄວາມບັນເທີງຂອງລາຍການ. ເຮົາໄປເລີ່ມປຽບທຽບຕົວເລກຈິງທ່ານຜູ້ຊົມ. ເລີ່ມທີ່ຂໍ້ມູນຜູ້ໂດຍສານລ່າສຸດ, ຢ້ຳວ່າຄຳວ່າລ່າສຸດນີ້ໝາຍເຖິງລວບລວມໄດ້ແລ້ວ 100% ເນາະ, ແຕ່ວ່າຂໍ້ມູນໃນປີ 2026 ດຽວແມັກຈະໃຫ້ໃນເລື່ອງຂອງຂໍ້ຕໍ່ໄປທ່ານຜູ້ຊົມ. ຜູ້ໂດຍສານລ່າສຸດຂອງເຕໂຊທີ່ວ່າຄອນເຟີມ 100% ເນາະ ຢູ່ທີ່ 1.6 ລ້ານຄົນ ຕັ້ງແຕ່ກັນຍາຫາທັນວາ 2568 ທີ່ຜ່ານມາ. ສ່ວນວ່າສຸວັນນະພູມນັ້ນຢູ່ທີ່ປະມານ 67.7 ລ້ານຄົນຕໍ່ປີ, ເຊິ່ງເປັນຕົວເລກປົກກະຕິຂອງສຸວັນນະພູມຢູ່ແລ້ວ. ສຳລັບຂໍ້ນີ້ ຖ້ຽວບິນລ່າສຸດຂອງສະໜາມບິນເຕໂຊຢູ່ທີ່ 14,800 ກວ່າຖ້ຽວບິນເນາະ ໃນເດືອນກັນຍາຫາທັນວາ 2568. ສ່ວນສຸວັນນະພູມນັ້ນຢູ່ທີ່ປະມານ 397,000 ກວ່າຖ້ຽວບິນຕໍ່ປີ, ນັ້ນແຫຼະ ເກືອບ 400,000 ຖ້ຽວບິນຕໍ່ປີທ່ານຜູ້ຊົມ. ກໍໄດ້ວ່າເຄື່ອງບິນນີ້ແທບຈະແລນດິງ ເທກອອຟ ທຸກໆນາທີເນາະ. ໂອ້ ເຈົ້າໜ້າທີ່ນີ້ກໍທຳງານກັນວ້າວຸ່ນເລີຍທ່ານຜູ້ຊົມ. ມາຕໍ່ກັນທີ່ເລື່ອງຂອງຜູ້ໂດຍສານສະເລ່ຍຕໍ່ວັນເນາະ ໃນຊ່ວງປາຍປີ 2568 ເຕໂຊນັ້ນຢູ່ທີ່ປະມານ 15,000 ຄົນຕໍ່ວັນ, ສ່ວນສຸວັນນະພູມນັ້ນຢູ່ທີ່ປະມານ 185,000 ຄົນຕໍ່ວັນ. ຈັກເທົ່າຕົວທ່ານຜູ້ຊົມ? ເກີນ 10 ເທົ່າຕົວເນາະ, 15,000 ຄົນຕໍ່ວັນກັບ 185,000 ຄົນຕໍ່ວັນ. ຖ້ຽວບິນສະເລ່ຍຕໍ່ວັນໃນປາຍປີ 2568 ເຕໂຊຢູ່ທີ່ປະມານ 120 ຫາ 130 ຖ້ຽວບິນຕໍ່ວັນ, ສ່ວນສະໜາມບິນສຸວັນນະພູມນັ້ນຢູ່ທີ່ປະມານ 1,090 ຖ້ຽວບິນຕໍ່ວັນ. 100 ກວ່າຖ້ຽວບິນກັບ 1,000 ກວ່າຖ້ຽວບິນຕໍ່ວັນທ່ານຜູ້ຊົມ, ຫ່າງສັ້ນກັນຫຼາຍເນາະ. ແລ້ວກໍປະມານການໃນປີລ່າສຸດກໍຄືປີ 2569 ຫຼືວ່າ 2026 ທີ່ເຮົາຢູ່ໃນປັດຈຸບັນນີ້ແຫຼະ. ເຊິ່ງເຕໂຊນັ້ນເນາະ ຖ້າເຮົາເອົາຂໍ້ມູນຂອງສາຍການບິນຫຼັກທົ່ວປະເທດມາປະມານການສະເລ່ຍແລ້ວ ຈະຢູ່ທີ່ປະມານ 15,000 ຄົນ ຫາ 20,000 ຄົນຕໍ່ວັນ. ນີ້ຂອງກຳປູເຈຍເນາະ, 15,000 ຫາ 20,000 ຄົນຕໍ່ວັນ, ກໍຕີສະເລ່ຍປະມານ 18,000 ຄົນຕໍ່ວັນ. ສ່ວນສຸວັນນະພູມນັ້ນກໍນັ້ນແຫຼະ ຕົວເລກມາດຕະຖານ 185,000 ຄົນຕໍ່ວັນ. ຂອງກຳປູເຈຍ ເຕໂຊຢູ່ທີ່ 18,000, ສ່ວນສຸວັນນະພູມນັ້ນ 180,000, ກໍຄືມັນຕ່າງກັນເປັນ 10 ເທົ່າຕົວເນາະ. ສະນັ້ນເຮົາຈຶ່ງບໍ່ແປກແຫຼະວ່າເຫັນສະຖານະການຂອງສຸວັນນະພູມ ກໍຄືຜູ້ຄົນນັກທ່ອງທ່ຽວ ຜູ້ໂດຍສານນີ້ເດີນກັນແທບຈະບໍ່ມີທີ່ເດີນ ບໍ່ມີທີ່ໃຫ້ຢູ່ທ່ານຜູ້ຊົມເນາະ, ກໍຄືມັນແໜ້ນ. ສະນັ້ນໄທຈຶ່ງໄດ້ມີການພະຍາຍາມຢ່າງຕໍ່ເນື່ອງ ກໍຄືແບບພັດທະນາບໍ່ຢຸດຢັ້ງເນາະ ໃນການຂະຫຍາຍ ຫຼືວ່າປັບປຸງສ້ອມແປງຂຶ້ນມາໃໝ່ ອາຄານທີ່ພັກຜູ້ໂດຍສານ ເພື່ອຮອງຮັບນັກທ່ອງທ່ຽວ ຫຼືວ່າຜູ້ໂດຍສານຈຳນວນມະຫາສານທ່ານຜູ້ຊົມ. ປະມານການຖ້ຽວບິນໃນປີ 2569 ເນາະ ຂອງເຕໂຊຈະຢູ່ທີ່ປະມານ 120 ຫາ 160 ຖ້ຽວບິນຕໍ່ວັນ, ສ່ວນຂອງສຸວັນນະພູມນັ້ນກໍຍັງຄົງຕົວເລກຢູ່ທີ່ 1,090 ຖ້ຽວບິນຕໍ່ວັນທ່ານຜູ້ຊົມ. ນີ້ແຫຼະ ຕົວເລກພວກນີ້ນະ ກໍຄືມັນຂາດລອຍເນາະ, ມັນຫ່າງກັນເປັນ 10 ເທົ່າຕົວ, ມັນບໍ່ສາມາດທີ່ຈະມາປຽບທຽບກັນໄດ້. ເຊິ່ງແມັກຢາກຈະເວົ້າມຸມນີ້ກໍຄືເຕໂຊກຳປູເຈຍເນາະ ເຊິ່ງຍັງບໍ່ເປັນລະດັບໂລກແນ່ນອນທ່ານຜູ້ຊົມ. ຈຸດປະສົງຂອງເຕໂຊ ນະຕອນນີ້ ແລ້ວກໍສັກກະຍະພາບທີ່ເປັນໄປໄດ້ກໍຄືເນັ້ນຂົນສົ່ງຜູ້ໂດຍສານລະຫວ່າງປະເທດ ຫຼືວ່ານັກທ່ອງທ່ຽວໃກ້ຄຽງຫັ້ນແຫຼະ ປະເທດໃກ້ຄຽງອ້ອມແອ້ມທີ່ວ່າບິນເຂົ້າໄປເດດໂຊແມ່ນບໍ່ ແລ້ວກໍທ່ອງທ່ຽວໃນກຳປູເຈຍ ປະມານນີ້ທ່ານຜູ້ຊົມ. ແຕ່ວ່າຂອງສຸວັນນະພູມນີ້ກໍຄືເປັນຮັບລະດັບພູມິພາກ ແລ້ວກໍເປັນສະໜາມບິນລະດັບໂລກເນາະ ກໍຄືບໍ່ໄດ້ເປັນພຽງແຕ່ຂົນສົ່ງພາຍໃນປະເທດ ຫຼາຍໆປະເທດທີ່ຈະມາອາຊຽນເນາະ ຍັງຕ້ອງຜ່ານໄທແມ່ນບໍ່ ເປັນຮັບຂອງອາຊຽນນະ. ເຊັ່ນວ່າຈາກຢູໂຣບຈະມາ ສປປ ລາວ ບໍ່ສາມາດບິນຕົງໄດ້ແມ່ນບໍ່ ນັ້ນກໍເລືອກບິນໄປລົງທີ່ສຸວັນນະພູມ ແລ້ວກໍປ່ຽນເຄື່ອງມາທີ່ ສປປ ລາວ. ເຊັ່ນດຽວກັນ ສປປ ລາວ ຫຼືວ່າພະມ້າຕ່າງໆເນາະ ຈະບິນໄປຢູໂຣບ ຫຼືວ່າບິນໄປປະເທດທີ່ຫ່າງໄກນະ ຈະບິນຕົງນີ້ກໍທຳບໍ່ໄດ້ແມ່ນບໍ່ ກໍບິນໄປສຸວັນນະພູມກ່ອນ ແລ້ວກໍຕໍ່ເຄື່ອງຈາກສຸວັນນະພູມນັ້ນໄປຢູໂຣບອີກທີໜຶ່ງທ່ານຜູ້ຊົມ. ນີ້ແຫຼະກໍຄືມັນຕ່າງກັນ. ກຳປູເຈຍນີ້ເຕໂຊກໍຄືເປັນຖ້ຽວບິນໃໝ່ທີ່ຍັງບໍ່ມີເລື່ອງຂອງຄອນເນັກກັບສາຍການບິນລະດັບໂລກຫຼາຍພໍປານໃດເນາະ ບິນພາຍໃນປະເທດ ແລ້ວກໍປະເທດອ້ອມຂ້າງ ບິນອອກບິນເຂົ້າປະມານນີ້ທ່ານຜູ້ຊົມ. ແຕ່ວ່າສຸວັນນະພູມນີ້ກໍຄືເປັນຮັບຂອງອາຊຽນເລີຍແຫຼະ. ຫຼາຍໆປະເທດໃນທົ່ວໂລກຈະມາອາຊຽນກໍຜ່ານສຸວັນນະພູມເປັນປະຕູຫຼັກທ່ານຜູ້ຊົມ ແລ້ວກໍຫຼາຍປະເທດອາຊຽນຈະບິນອອກສູ່ຢູໂຣບກໍຜ່ານສຸວັນນະພູມເປັນປະຕູຫຼັກເຊັ່ນດຽວກັນທ່ານຜູ້ຊົມ. ແລະ ເຮົາຈຶ່ງບໍ່ແປກວ່າຈຳນວນຖ້ຽວບິນ ແລ້ວກໍຈຳນວນຜູ້ໂດຍສານທີ່ເຂົ້າໄປໃຊ້ບໍລິການໃນສຸວັນນະພູມນີ້ກໍຄືມັນມະຫາສານແມ່ນບໍ່ ໃນແຕ່ລະວັນ ແຕ່ລະເດືອນ ແຕ່ລະປີທ່ານຜູ້ຊົມ. ສະຫຼຸບແລ້ວກໍຄືໃນປີ 2569 ກໍຄືປີ 2026 ນີ້ແຫຼະ ສະໜາມບິນເຕໂຊນີ້ຖືວ່າເປັນສະໜາມບິນທີ່ທັນສະໄໝທີ່ສຸດຂອງກຳປູເຈຍເນາະ ຢ້ຳວ່າຂອງກຳປູເຈຍທ່ານຜູ້ຊົມ ແລະ ຄາດວ່າຈະມີປະລິມານການໃຊ້ງານຢູ່ທີ່ປະມານ 15,000 ຄົນ ຫາ 20,000 ຄົນເນາະ ຜູ້ໂດຍສານຕໍ່ວັນ ແລະ ກໍ 120 ຫາ 160 ຖ້ຽວບິນຕໍ່ວັນ. ນີ້ຄືຖານຂໍ້ມູນທີ່ລວບລວມ 4 ເດືອນແລກຂອງປີ 2026 ຈາກຂໍ້ມູນທີ່ມີຢູ່ເນາະ ເອົາໄປສະເລ່ຍທັງປີ ເຊິ່ງມັນກໍໜ້າຈະປະມານນີ້ ເຊິ່ງເປັນຕົວເລກທີ່ມັນຄາດເຄື່ອນ ຫຼືວ່າບວກລົບກໍບໍ່ຫຼາຍເນາະ ກໍຈະປະມານນີ້ທ່ານຜູ້ຊົມ. ຖ້າທຽບກັບສະໜາມບິນສຸວັນນະພູມ ທີ່ວ່າຮອງຮັບຜູ້ໂດຍສານໄດ້ປະມານ 185,000 ຄົນຕໍ່ວັນ ທຽບກັບໝື່ນກວ່າຂອງກຳປູເຈຍນີ້ ຄືຕ່າງກັນ 10 ເທົ່າຕໍ່ວັນເນາະ ແລ້ວກໍຖ້ຽວບິນກວ່າ 1,090 ຖ້ຽວບິນຕໍ່ວັນ ກໍຄືມັນມີຊ່ອງວ່າງຫຼາຍເນາະ ຖ້ຽວບິນກໍຕ່າງກັນເກືອບ 10 ເທົ່າ 9 ເທົ່າ 10 ເທົ່າແມ່ນບໍ່ ແລ້ວກໍຜູ້ໂດຍສານນີ້ກໍຕ່າງກັນເປັນ 10 ເທົ່າທ່ານຜູ້ຊົມ. ດັ່ງນັ້ນແລ້ວ ການທີ່ວ່າຄົນກຳປູເຈຍເນາະ ຈະຍົກເຕໂຊມາສູ້ກັບສຸວັນນະພູມຂອງໄທ ນະປັດຈຸບັນ ຫຼືວ່າຈະອີກ 5 ປີ 10 ປີ 20 ປີຂ້າງໜ້ານີ້ນະ ແມ່ນວ່າຍັງບໍ່ໃກ້ຄຽງເນາະ ບໍ່ສາມາດທີ່ຈະເຮັດໄດ້ ເພາະວ່າເຮົາເບິ່ງພາບບໍ່ອອກທີ່ຈະ ເຕໂຊນະ ຈະເອົາຜູ້ໂດຍສານ ຫຼືວ່າເອົາຖ້ຽວບິນມະຫາສານຄືກັບສຸວັນນະພູມມາແຕ່ໃສເນາະ. ດັ່ງທີ່ແມັກໄດ້ອະທິບາຍໄປແມ່ນບໍ່ວ່າ ສຸວັນນະພູມນັ້ນມັນທົ່ວໂລກເນາະ ກໍຄືເປັນຮັບຂອງອາຊຽນ ບໍ່ແມ່ນສະເພາະແຕ່ວ່າບິນມາໄທເນາະ ຈະບິນມາລາວ ບິນມາພະມ້າ ຫຼືວ່າປະເທດທີ່ໃກ້ຄຽງນະ ກໍມາລົງສຸວັນນະພູມກ່ອນແມ່ນບໍ່ ຫຼືວ່າປະເທດໃກ້ຄຽງຈະບິນອອກໄປຢູໂຣບ ໄປປະເທດທີ່ຫ່າງໄກນະ ກໍບິນໄປຕໍ່ເຄື່ອງທີ່ສຸວັນນະພູມກ່ອນແມ່ນບໍ່. ແຕ່ກຳປູເຈຍນີ້ບໍ່ໄດ້ເປັນຮັບແບບນັ້ນເນາະ ກຳປູເຈຍນີ້ສະເພາະແຕ່ບິນເຂົ້າອອກປະເທດໃກ້ຄຽງ ແລ້ວກໍພາຍໃນປະເທດ. ນັ້ນແຫຼະ ເຮົາບໍ່ເຫັນພາບເລີຍທີ່ຈະມາໃກ້ຄຽງ ຫຼືວ່າແຂ່ງຂັນໄດ້ໃນອະນາຄົດອັນໃກ້. ແຕ່ວ່າຖ້າເວົ້າເປັນ 40-50 ປີ ຫາກວ່າກຳປູເຈຍ ຫຼືວ່າເຕໂຊນີ້ ມີການຕະຫຼາດ ຫຼືວ່າມີກົນລະຍຸດແບບໃດກໍຕາມເນາະ ທີ່ຈະເປັນຮັບແບບດຽວກັບສຸວັນນະພູມໄດ້ ກໍເວົ້າອີກເທື່ອໜຶ່ງ. ແຕ່ວ່າປັດຈຸບັນນີ້ບອກເລີຍວ່າບໍ່ສາມາດທຽບຊັ້ນໄດ້ ແລ້ວກໍ 10 20 ປີ 30 ປີ ຄົນອັນໄກນີ້ກໍຍັງບໍ່ສາມາດທຽບຊັ້ນໄດ້ແນ່ນອນທ່ານຜູ້ຊົມ ກັບຄວາມເປັນລະດັບໂລກຂອງສຸວັນນະພູມ. ສຳລັບເຮົາໃນພີນີ້ກໍປະມານນີ້ກໍແລ້ວກັນ ກັບຕົວເລກລ່າສຸດ ການພູດຄຸຍກັນທ່ານຜູ້ຊົມ. ທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີໂຕໃດຢາກຈະມາແລກປ່ຽນພູດຄຸຍກັນ ຫຼືວ່າເສີມຂໍ້ມູນໂຕໃດກໍເຕັມທີ່ທີ່ເຂົ້າຄອມເມັນ. ຂອບໃຈທຸກທ່ານທີ່ເຂົ້າມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.